ສະບາຍດີທຸກໆທ່ານ. ມື້ນີ້ພໍ່ບ້ານພາຄອນຊິພາມາຜະລິດຄາດກວດຂີ້ເຫຍື້ອພີ່ນ້ອງ. ຄາດກວດຂີ້ເຫຍື້ອເນາະ ຈາກເຫຼັກເສດເດີພີ່ນ້ອງເດີ. ນີ້ກຳລັງປະກອບມາເນາະ. ຫຼັງຈາກນັ້ນກະຊິຈອດພວກອັນນ່າ ພວກອັນນີ້ ໂຕເປັນລູກຄາດເນາະ ເອີ້ນລູກຄາດມັນ. ນີ້ຊິຈອດປະມານນີ້ເດີພີ່ນ້ອງເດີ. ນີ້ ນີ້ກະລ້ວນແຕ່ແມ່ນເອົາມາຈາກເຫຼັກເສດທັງເບິດເນາະພີ່ນ້ອງເນາະ. ນີ້ ຈະເອົາປະມານ ເອົາຫ່າງຫຼາຍມັນກະ ເວລາກວດຂີ້ຫີນມັນກະຊິຫຼອດໄປເນາະ. ຊິເອົາປະມານນີ້ພີ່ນ້ອງ ນີ້ເດີພີ່ນ້ອງເດີ. ມາເບິ່ງນຳກັນວ່າ ໂຕນີ້ຜະລິດຈາກເຫຼັກເສດເນາະ ແລ້ວກະໂຕຄັນໂຕນີ້ ນີ້ ຄັນໂຕນີ້ແມ່ນເອົາມາຈາກລົດຈັກກະຍານເນາະ ຈັກກະຍານນີ້ ຕັດອອກມາເນາະ ຕັດອອກມາໂຕນີ້ເນາະ ຕັດເພື່ອຊິມາໃສ່ລ່າມຈັບມັນພີ່ນ້ອງ. ເຮົາຫາ ຖ້າວ່າຫາເຫຼັກ ເຫຼັກກົມເນາະ ເຫຼັກກົມ ແບບໃດກໍໄດ້ເນາະ ທີ່ວ່າມັນເໝາະກັບລ່າມໂຕນີ້ເນາະ. ອັນນີ້ກໍແມ່ນຄັນຈັກ ຄັນຈັກຕັດ ອັນນ່າ ຄັນຈັກຕັດຫຍ້າເດີພີ່ນ້ອງເດີ. ນີ້ ເອົາມາເຮັດລ່າມມັນ ໂອ້ ມັນພີ່ນ້ອງ ນີ້ມັນເປັນໂຍມ ມັນບໍ່ເຂົ້າຂີ້ໝ້ຽງເນາະ. ແຕ່ວ່າເຫຼັກໂຕນີ້ມັນຊິອ່ອນໆ ແຕ່ວ່າຊິບໍ່ດີປານໃດເນາະ. ຖ້າເຮົາມີເຫຼັກກົມໂຕແຂງໆແດ່ ມາເຮົາກໍທັບໃຫ້ມັນພໍດີກັບລ່າມໂຕນີ້ ກໍທັບແປໆເຂົ້າໜ້ອຍໜຶ່ງເນາະ ເພື່ອເໝາະກັບການຈອດ. ນີ້ ປະມານນີ້ພີ່ນ້ອງ. ນີ້ກໍແມ່ນລ່າມຈັກຕັດຫຍ້າພີ່ນ້ອງ ທີ່ວ່າມັນເກົ່າແລ້ວ ມັນໃຊ້ບໍ່ໄດ້ເນາະ ເຮົາເອົາມາໝູນໃສ່ເດີພີ່ນ້ອງເດີ. ຫຼັງຈາກນັ້ນເຮົາກໍຊິເຊື່ອມເນາະ ເຊື່ອມໃສ່ນີ້ ແລ້ວໂຕນີ້ກໍຊິເອົາປະມານນີ້ເນາະ ນີ້ເດ້ ມັນຊິພໍດີເລີຍພີ່ນ້ອງ. ນີ້ ເຮົາຕັດເປັນແຫວ່ງໆໄວ້ເດ້ພີ່ນ້ອງ ຕັດເປັນແຫວ່ງໆໄວ້ ເພື່ອຊິມາເຂົ້າກັບນີ້ ນີ້ເນາະ. ເຂົ້າແລ້ວເຮົາກໍເຊື່ອມໂຕນີ້ ແລ້ວກໍເຊື່ອມຄັນໂຕນີ້ມາໃສ່ນີ້ ເພື່ອມັນແຂງພີ່ນ້ອງ. ນີ້ ປະມານນີ້ພີ່ນ້ອງ ໂຕຊິຜະລິດມື້ນີ້ປະມານນີ້ເນາະ. ຫຼັງຈາກນີ້ເຮົາກໍ ສຳລັບຕົວກວດຂີ້ເຫຍື້ອນີ້ ນີ້ເດີພີ່ນ້ອງເດີ. ນີ້ມາຕິດຕາມນຳກັນເນາະວ່າ ເວລາແລ້ວມັນຊິອອກມາແບບໃດເນາະ. ນີ້ກໍເປັນເຫຼັກເສດເນາະ ມາຈອດ ມາເຊື່ອມຕໍ່ກັນພີ່ນ້ອງ ນີ້ ມາເປັນແມ່ມັນ ເປັນໂຄງມັນພີ່ນ້ອງ ເປັນໂຄງເນາະ. ຫຼັງຈາກນັ້ນກໍຊິເຊື່ອມໃສ່ຈັ່ງຊີ້ແຫຼະ ແລ້ວກໍຕັດແຕ່ງເນາະ ໃຫ້ມັນແຫຼມໆຢູ່ໃນນີ້ ກໍສາມາດໄປກວດຂີ້ເຫຍື້ອ ໄປກວດຫີນແຮ່ນ້ອຍໆ ແມ່ນຫຍັງຕ່າງໆເນາະ ກໍໃຊ້ໄດ້ດີເດີພີ່ນ້ອງເດີ. ນີ້ ປະມານນີ້ເນາະ ນີ້ ຈະເປັນເຫຼັກເສດເນາະ ເປັນເຫຼັກເສດທີ່ວ່າຖິ້ມແລ້ວເນາະ ບໍ່ໃຊ້ງານແລ້ວ ເອົາມາ ນຳມາໂມດິຟາຍ ນຳມາຜະລິດເປັນເຄື່ອງທີ່ເໝາະກັບມັນອີກເນາະ ແລະ ສາມາດໃຊ້ງານໄດ້ ໃຊ້ງານໄດ້ຈິງພີ່ນ້ອງ ໃຊ້ງານໄດ້ຈິງເດີ. ດຽວຜະລິດອອກມາແລ້ວນີ້ ມັນຊິໃຊ້ງານໄດ້ຈິງແທ້ບໍ່ເນາະ. ອັນນີ້ແມ່ນເຮົາຊິຜະລິດເນາະ ຊິຜະລິດຄາດກວດຂີ້ເຫຍື້ອເດີພີ່ນ້ອງ. ມາຕິດຕາມນຳກັນເນາະພີ່ນ້ອງເນາະ ແລະ ຜົນງານອອກມາມັນຊິເປັນແນວໃດເນາະ. ຂັ້ນຕອນຕໍ່ໄປກໍຊິເປັນການເຊື່ອມເນາະ ເຊື່ອມຕົວຄາດນີ້ເນາະ ເພື່ອຊິໄປປະກອບໃສ່ ເຮົາກໍກະໃສ່ມັນສະເໝີກັນເດີພີ່ນ້ອງເນາະ ສະເໝີ ແລ້ວກໍເຊື່ອມໄປແຕ່ລະອັນ ແຕ່ລະອັນ ນີ້. ນີ້ເນາະ ກໍຊິປະມານນີ້ເນາະພີ່ນ້ອງ ຊິທຳການເຊື່ອມເນາະ ບາງເທື່ອກໍຊິໄດ້ ເພື່ອແລ້ວນີ້ຄລິບມັນກໍຊິຍາວເນາະ ແລ້ວກໍຊິໄດ້ເຮັດ ໄດ້ໝູນ ໄດ້ ປັ່ນໄວໄປເນາະ. ເຊື່ອມນີ້ ການເຊື່ອມນີ້ ເຊື່ອມທຳອິດນີ້ ເຮົາຊິເຊື່ອມເອົາ ເຊື່ອມໃຫ້ມັນຢູ່ ເອີ້ນວ່າ ເຊື່ອມໃຫ້ມັນທ່ຽງກ່ອນເນາະ. ບໍ່ທັນໄດ້ແມ່ນເຊື່ອມແບບວ່າແໜ້ນໜາເນາະ. ເຮົາຈ້ຳໃສ່ໃຫ້ມັນຢູ່ໜ້ອຍໜຶ່ງກ່ອນເນາະພີ່ນ້ອງ. ໂອ້ຍ ສາຍມັດບໍ່ໄດ້ພີ່ນ້ອງ. ສາຍມັດເບື້ອງນີ້ມັນເຂົ້າຂີ້ໝ້ຽງຫຼາຍພີ່ນ້ອງ. ປ່ຽນເອົາເບື້ອງນີ້ມາເນາະ. ເຂົ້າຂີ້ໝ້ຽງຫຼາຍ ໄຟມັນບໍ່ແລ່ນເດີພີ່ນ້ອງເດີ. ເນາະ ຫຼັງຈາກເຮົາກໍເຊື່ອມອັນນ່າ ສາຍມັດມັນບໍ່ໄດ້ເນາະ. ນີ້ ເຮົາເຊື່ອມໃສ່ ເຊື່ອມໃຫ້ມັນໄດ້ສູນກ່ອນ ແລ້ວຫຼັງຈາກນັ້ນເຮົາກໍໄປຈັດໃສ່ອີກບາດໜຶ່ງເນາະ ຈຶ່ງເຊື່ອມຖາວອນມັນ. ສັ້ນມັນນີ້ກໍຊິກະເອົາເນາະ ບໍ່ໄດ້ແທກແບບວ່າຕ້ອງສະໝ່ຳສະເໝີເນາະ ສ່ຳໃດສ່ຳໜຶ່ງກໍໄດ້ພີ່ນ້ອງ. ຖ້າວ່າຜູ້ໃດມັກຄວາມລະອຽດກໍແທກໃຫ້ມັນໄດ້ມາດຕະຖານໂລດແຫຼະເນາະ. ອັນນີ້ຂ້າພະເຈົ້າເຮັດນີ້ແບບປະຖົມປະຖານໄປເນາະ ຊິບໍ່ໄດ້ ຊິມີໂຕຫ່າງໂຕຖີ່ແດ່ ຫຼຸດລື່ນກັນໜ້ອຍໜຶ່ງ ກໍບໍ່ເປັນຫຍັງເນາະ. ລະວັງເນາະ ເພາະວ່າໄຟມັນຊິຮ້ອນມືເນາະພີ່ນ້ອງ. ແໜ ປະມານນີ້ພີ່ນ້ອງ. ຫຼັງຈາກນັ້ນເຮົາກໍມາຈັດຄວາມລະອຽດ ຈັດຄວາມລະອຽດໃຫ້ມັນສະໝ່ຳສະເໝີພີ່ນ້ອງ. ປະມານນີ້ເດີພີ່ນ້ອງ. ນີ້ພີ່ນ້ອງ ຫຼັງຈາກເຮົາກໍມາຈັດໃຫ້ມັນພໍກັນເນາະ ເອີ້ນວ່າໃຫ້ມັນທ່ຽງ ທ່ຽງເນາະ. ຈຶ່ງຈອດຖາວອນ. ນີ້ພີ່ນ້ອງ ປະມານນີ້ເດ້. ນີ້ ນີ້ເນາະ ຫຼັງຈາກນັ້ນກໍຊິມາໃສ່ນີ້ ໃສ່ນີ້ເນາະ ໃສ່ ນີ້ ກໍຖືວ່າເປັນຄາດແລ້ວບັດນີ້ພີ່ນ້ອງ. ດັ່ງຂັ້ນຕອນນີ້ແມ່ນຈອດໃຫ້ມັນ ຄືວ່າໄດ້ແລ້ວເນາະ ໄດ້ແລ້ວເຮົາກໍຈອດໃຫ້ມັນອັນນັ້ນໂລດແລ້ວພີ່ນ້ອງ ຈອດໃຫ້ມັນແໜ້ນໆເລີຍ. ລະວັງມັນຮ້ອນເນາະ ຕ້ອງຫາແນວ ຫາຄີບມາຈັບເດີພີ່ນ້ອງເດີ. ຖືວ່າ ນີ້ແມ່ນຈອດໃຫ້ແໜ້ນໜາສົມຄວນເດີພີ່ນ້ອງ ເພາະວ່າໃນເວລາເຮົາໄປຂວດຂີ້ເຫຍື້ອນະ ມັນຕ້ອງໃຊ້ແຮງສົມຄວນເດີພີ່ນ້ອງເດີ ຕ້ອງໄດ້ຈອດ ຕ້ອງໄດ້ເຊື່ອມແບບດີໆ ພໍສົມຄວນເດີພີ່ນ້ອງເດີ. ບ່ອນກົກມັນນີ້ ໂອ້ ສຳຄັນພີ່ນ້ອງ ຖ້າແມ່ນຈອດບໍ່ໄດ້ມາດຕະຖານດີໆນີ້ ບໍ່ຢູ່ເດີພີ່ນ້ອງເດີ. ບ່ອນຫົວລູກຄາດເນາະ ເອີ້ນວ່າຫົວລູກຄາດ ເປັນບ່ອນທີ່ມັນໃຊ້ແຮງ. ຫຼັງຈາກນັ້ນເຮົາກໍປ່ຽນເບື້ອງອີກເນາະ ຍັງຂ້າງໜຶ່ງ ເພື່ອມັນສະດວກໃນການຈອດ ເຮົາປ່ຽນເບື້ອງ. ລະວັງເນາະ ຕ້ອງແມ່ນຊ່າງສົມຄວນເດີພີ່ນ້ອງ ເພາະວ່າມັນຕ້ອງມີເທັກນິກໜ້ອຍໜຶ່ງເນາະ ການຈັບເຫຼັກ ເວລາຈອດ ເວລາຫຍັງກໍຮ້ອນເດ້ພີ່ນ້ອງ. ວ່າແໜ້ນໜາຖາວອນເລີຍພີ່ນ້ອງ. ຖືວ່າຢາກວ່າ ນີ້ເນາະພີ່ນ້ອງ ຫຼັງຈາກນັ້ນກໍຊິມາປະກອບໃສ່ນີ້ເນາະພີ່ນ້ອງເນາະ. ນີ້ ປະມານນີ້ແຫຼະ ເຊື່ອມໃສ່ນີ້ເນາະ ກໍຖືວ່າໃຊ້ໄດ້ເລີຍນະພີ່ນ້ອງ. ນີ້ພີ່ນ້ອງ ປະມານນີ້ເດີພີ່ນ້ອງເດີ ນີ້ ໃຫ້ມັນເຊື່ອມ ກໍຖືວ່າໃຊ້ໄດ້ແລ້ວນີ້ພີ່ນ້ອງ. ຊອດ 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 ຊອດ. ຈອດເຫຼັກບາງນີ້ຕ້ອງໄດ້ພະຍາຍາມເດີພີ່ນ້ອງ. ຮ້ອນຫຼາຍກະຊອດ. ບ້ານເພິ່ນເອີ້ນເຊື່ອມເນາະ ບ້ານເຮົາເອີ້ນຈອດ. ຈອດເຫຼັກ ຈອດເຫຼັກ ເພິ່ນເອີ້ນເຊື່ອມເຫຼັກ ເຮົາເອີ້ນຈອດເຫຼັກເນາະພີ່ນ້ອງ ປະມານນັ້ນ. ນີ້ຖືວ່າໃຊ້ໄດ້. ນີ້ມາລອງໃຊ້ງານກັນເລີຍພີ່ນ້ອງ. ນີ້ພີ່ນ້ອງ ໃຊ້ໄດ້ເນາະພີ່ນ້ອງເນາະ. ຝາກເດີພີ່ນ້ອງ ຝາກກົດຕິດຕາມເນາະ ເພື່ອຈະໄດ້ອັບເດດຄລິບໃຫ້ທ່ານໄດ້ເບິ່ງໄດ້ຊົມເນາະ. ເປັນກຳລັງແຮງໃຈໃຫ້ພີ່ນ້ອງເດີ. ບາຍບາຍ ພົບກັນຄລິບໜ້າເດີ. ນີ້ແມ່ນການຜະລິດເນາະ ການຜະລິດຄາດກວາດຂີ້ເຫຍື້ອພີ່ນ້ອງ. ບາຍບາຍ ເຈີກັນຄລິບໜ້າ.